ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການແວດວົງບັນເທີງ ໃນໄລຍະນາທີແຫ່ງສຽງເພງ. ມື້ນີ້ ລຳພອນ ໄຊຊະນະ ວົງເພັດ ຮັບໜ້າທີ່ພິທີກອນດຳເນີນລາຍການ. ມື້ນີ້ທາງລາຍການຂອງພວກເຮົາກໍຈະນຳເອົາບົດເພງ, ບົດຂັບ, ບົດລຳ ມາຕ້ອນມາຝາກທ່ານຜູ້ຊົມ. ໃນໄລຍະທຳອິດນີ້ ພິທີກອນກໍມີບົດເພງຈົດຈຳບຸນຄຸນຂອງພັກ ໃນຮູບແບບຂອງອໍເຄສຕາ. ຂໍເຊີນທ່ານຮັບຊົມ ແລະ ຮັບຟັງໄດ້. ປັນແນວໃດທ່ານຜູ້ຊົມ, ສຳລັບບົດເພງ ຈົດຈຳບຸນຄຸນຂອງພັກ ໃນຮູບແບບຂອງອໍເຄສຕາ ຖືວ່າເປັນການນຳສະເໜີໃນຮູບແບບໃໝ່, ຫວັງວ່າທ່ານຜູ້ຊົມຈະຖືກໃຈ ແລະ ມ່ວນອອນຊອນໄປກັບພິທີກອນ. ໃນໄລຍະນີ້ ພິທີກອນກໍຈະນຳເອົາບົດຟ້ອນຈຳປາເມືອງລາວ ມາຕ້ອນມາຝາກທ່ານຜູ້ຊົມ. ຫຼັງຈາກຈົບບົດຟ້ອນນີ້ ພິທີກອນຈະພາທ່ານຜູ້ຊົມໄປພົບກັບພິທີກອນ ພອນສະຫວັນ ເມືອງສີດາ ໃນໄລຍະນັດພົບສິນລະປິນ. ສຳລັບມື້ນີ້ ພິທີກອນພ້ອມດ້ວຍທີມງານ ຂໍລາທ່ານຜູ້ຊົມໄປກ່ອນ, ພົບກັນໃໝ່ໃນອາທິດໜ້າ. ສຳລັບມື້ນີ້ ສະບາຍດີ. ບາຍດີທ່ານຜູ້ຊົມທີ່ເຄົາລົບທຸກໆທ່ານ, ມາພົບກັບພອນສະຫວັນໃນໄລຍະນັດພົບສິນລະປິນ. ສຳລັບມື້ນີ້ພອນສະຫວັນກໍຈະໄດ້ເຊື້ອເຊີນເອົາທ່ານນາງ ວອນວິໄລ ລັດຖະຟ້າສະຫວ່າງ ຜູ້ອຳນວຍການກອງກາຍະສິນແຫ່ງຊາດ ກະຊວງວັດທະນະທຳ ແລະ ການທ່ອງທ່ຽວ ເຂົ້າຮ່ວມລາຍການ, ເພາະວ່າມື້ນີ້ຈະມາສົນທະນາກ່ຽວກັບ 1 ປີຜ່ານມາຂອງກອງກາຍະສິນໄດ້ເຄື່ອນໄຫວອີ່ຫຍັງແດ່ ໂດດເດັ່ນອັນໃດທີ່ຈະໃຫ້ທ່ານຜູ້ຊົມໄດ້ຮັບຮູ້ກັນ. ແລະ ມື້ນີ້ເພິ່ນກໍໄດ້ນັ່ງຂ້າງໆຂອງພິທີກອນແລ້ວ. ສະບາຍດີ. ເຈົ້າ ສະບາຍດີ. ເຈົ້າ. ຍິນດີເຂົ້າຮ່ວມລາຍການນຳ ມາສົນທະນາກ່ຽວກັບ ກະກ່ອນອື່ນໝົດກະຖາມສະບາຍດີ ສຸຂະພາບແຂງແຮງດີຢູ່ບໍ່ໄລຍະນີ້? ເຈົ້າ. ເຈົ້າ ກະອີກເທື່ອໜຶ່ງເນາະ ກະສະບາຍດີບັນດາທ່ານຜູ້ຊົມທີ່ຢູ່ທາງບ້ານເນາະ. ຂ້າພະເຈົ້າກະ ວອນວິໄລ ລັດຖະຟ້າສະຫວ່າງ ກະຮູ້ສຶກພາກພູມໃຈເປັນ ເຈົ້າ ຢ່າງຍິ່ງເນາະ ທີ່ວ່າທາງໂທລະພາບແຫ່ງຊາດລາວເນາະ ກົມໂຄສະນາອົບຮົມສູນກາງພັກເນາະ ເຈົ້າ ເຊິ່ງວ່າເພິ່ນກໍໄດ້ອອກຈາກກະຊວງເຮົາແລ້ວເດ້ເນາະ ໄປຢູ່ອັນນ່າກະຊວງອື່ນເນາະ ກໍຖືວ່າຄວາມຮັກຄວາມແພງກໍຍັງຄືເກົ່າເນາະ. ຂອບໃຈ ເຈົ້າ ທີ່ພອນສະຫວັນຖາມເຖິງສຸຂະພາບ ກໍຖືວ່າໄລຍະນີ້ກໍຖືວ່າສຸຂະພາບກໍຍັງສູ້ໄດ້ສຳລັບວຽກງານທີ່ເຮົາຍັງດຳເນີນຢູ່ໃນປັດຈຸບັນເນາະເຈົ້າ. ຮຽນຖາມທ່ານກ່ຽວກັບເລື່ອງວ່າ ການເຄື່ອນໄຫວໃນໄລຍະ 1 ປີຜ່ານມາຂອງກອງກາຍະສິນພວກເຮົາໄດ້ເຄື່ອນໄຫວອັນໃດທີ່ໂດດເດັ່ນໃຫ້ແຟນໆລາຍການໄດ້ຮັບຮູ້ກັນເຈົ້າ. ເຈົ້າ ກໍຄືດັ່ງທີ່ພວກເຮົາຮູ້ເນາະ ໃນປີ 2025 ກໍເປັນປີໜຶ່ງທີ່ມີຄວາມໝາຍຄວາມສຳຄັນຂອງພັກຂອງຊາດເຮົາ ນັ້ນກໍຄືທົ່ວພັກ ທົ່ວກອງທັບ ທົ່ວປວງຊົນລາວ ທຸກຊົນຊາດຊົນເຜົ່າ ກໍໄດ້ສຸມຈິດສຸມໃຈໃສ່ການສະເຫຼີມສະຫຼອງເນາະ 3 ວັນ ເຈົ້າ ປະຫວັດສາດທີ່ພວກເຮົາໄດ້ສະເຫຼີມສະຫຼອງກັນມາ. ໃນນັ້ນກອງກາຍະສິນແຫ່ງຊາດຂອງພວກເຮົາກໍເປັນກອງໜຶ່ງທີ່ໄດ້ມີການປະກອບສ່ວນຢ່າງອັນນ່າ ຫຼວງຫຼາຍຫັ້ນແຫຼະ ວ່າຊັ້ນຊະເນາະ ໃນ 3 ວັນປະຫວັດສາດນະ ບໍ່ວ່າຈະເປັນຢູ່ໃນວັນສ້າງຕັ້ງພັກປະຊາຊົນປະຕິວັດລາວເນາະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ແລະກະ ເຈົ້າ ວັນຊາດທີ 2 ທັນວາເນາະ ອັນນີ້ກໍພວກເຮົາກໍໄດ້ປະກອບສ່ວນ ແລະກໍໄດ້ມີການສະແດງໃຫ້ແກ່ບັນດາທ່ານໄດ້ຮັບຊົມກັນ ດັ່ງທີ່ບັນດາທ່ານໄດ້ເຫັນໃນໄລຍະຜ່ານມາເນາະເຈົ້າ. ແລະກໍການເຄື່ອນໄຫວຂອງກອງກາຍະສິນຂອງພວກເຮົານີ້ ເຫັນໄປເຄື່ອນໄຫວຫຼາຍໆບ່ອນ ທີ່ກໍມີແຕ່ບ່ອນທີ່ສຳຄັນຕ່າງໆ ເພາະວ່າເປັນງານປະຫວັດສາດຂອງຊາດລາວເຮົາ ກໍໄດ້ໄປຕິດພັນ ຫຼືວ່າໄປເຄື່ອນໄຫວໃຫ້ປວງຊົນຮູ້ວ່າ ກອງກາຍະສິນເຮົາມີຄວາມໂດດເດັ່ນຫຼາຍໆຢ່າງເນາະ ກ່ຽວກັບການສະແດງຂອງທ່ານເນາະ. ເຈົ້າ ອັນນີ້ກໍຕ້ອງຂໍຂອບໃຈນຳບັນດາແຂວງຕ່າງໆເນາະ ທີ່ວ່າຫຼັງຈາກເຫັນຜົນງານຂອງພວກເຮົາໄດ້ສະແດງໃນໄລຍະຜ່ານມາ ເພິ່ນກະຍັງໄດ້ອັນນ່າ ສ້າງໂອກາດ ຫຼືວ່າສ້າງເງື່ອນໄຂໃຫ້ພວກເຮົາໄດ້ອອກໄປເຄື່ອນໄຫວຕ່າງແຂວງຫຼາຍໆແຂວງ ຫຼັງຈາກທີ່ພວກເຮົາໄດ້ເຄື່ອນໄຫວໃນປີ 2025 ເນາະ ຫຼັງຈາກນັ້ນກະມາທ້າຍປີ 2025 ແລ້ວກະຕົ້ນປີ 2026 ເຈົ້າ ກະແມ່ນອອກເຄື່ອນໄຫວຕ່າງແຂວງ ນັ້ນກະຄືໃໝ່ໆມານີ້ກະແມ່ນແຂວງອຸດົມໄຊເນາະ ຢູ່ໃນງານສິລະປະບັນດາເຜົ່າເນາະ ເພິ່ນຈັດຂຶ້ນຫັ້ນ ແລະກະນອກຈາກນັ້ນກະແມ່ນກັບລົງມາສະແດງຢູ່ທາງແຂວງຄຳມ່ວນ ເພິ່ນກະມີບຸນນະມັດສະການພະທາດສີໂຄດຕະບອງເນາະ ແລະກະລົງໄປແຂວງອັດຕະປືເນາະ ກະຖືວ່າກະປະກອບສ່ວນພ້ອມກັນກັບອັນນ່າ ກອງກຳລັງສິລະປະ ປກສ ເນາະ ອັນນີ້ມັນປະສົມປະສານກັນໄປ ເພື່ອໃຫ້ມີສີສັນເນາະ ກະໄດ້ຮັບຄວາມນິຍົມຊົມຊອບ ແລະກະໄດ້ຮັບການຕ້ອນຮັບຈາກບັນດາແຂວງຕ່າງໆຢ່າງອົບອຸ່ນ ແລະກະມີຜູ້ຊົມເຂົ້າມາຊົມຢ່າງຄັບຄາໜາແໜ້ນເນາະເຈົ້າ. ເຈົ້າ ຂອບອົກຂອບໃຈຫຼາຍໆ. ເຈົ້າ ແລ້ວການຕອບຮັບນີ້ ທ່ານຄິດວ່າຄວາມນິຍົມຊົມຊອບຂອງປະຊາຊົນລາວບັນດາເຜົ່າຂອງພວກເຮົາ ແຕ່ວ່າລົງໄປແຕ່ລະແຂວງ ແຕ່ເໜືອເຖິງໃຕ້ນີ້ ທ່ານຄິດວ່າຄວາມງາມ ຄວາມໂດດເດັ່ນຂອງນັກສະແດງຂອງພວກເຮົາ ທ່ານຄິດວ່າຈັ່ງໃດ? ເຈົ້າ ອັນນີ້ກະເຫັນໄດ້ວ່າ ແຕ່ລະສະຖານທີ່ທີ່ໄປສະແດງ ກະເຫັນທ່ານຜູ້ຊົມນີ້ຕັ້ງໃຈມາເບິ່ງເຂົາເຈົ້າ ຕັ້ງໃຈມາເບິ່ງການສະແດງຂອງເຂົາເຈົ້າ ແລະ ບັນດາລູກຫຼານນັກສະແດງເຮົາກໍມີຄວາມດີອົກດີໃຈ ແລະກະສະແດງດ້ວຍຄວາມເຕັມອົກເຕັມໃຈ ສະແດງດ້ວຍຄວາມທີ່ວ່າກະຕືລືລົ້ນ ເຖິງວ່າມັນຈະຫຍຸ້ງຍາກ ເພາະວ່າບັນດາທ່ານກະຊິຮູ້ວ່າລາຍການ ຫຼືວ່າວິຊາກາຍະສິນ ກ່ອນມັນຈະອອກເປັນລາຍການໜຶ່ງ ມັນກະບໍ່ທຳມະດານະ ມັນຕ້ອງໄດ້ປະສົມປະສານກັນເລື່ອງຮ່າງກາຍ, ຄວາມແຂງແຮງ, ຄວາມພ້ອມທາງດ້ານຈິດໃຈ ແລະ ຮ່າງກາຍ ແລະກະ ເຈົ້າ ປະກອບສິລະປະລີລາການສະແດງເນາະ. ອັນນີ້ກະຖືວ່າເປັນກຳລັງໃຈທີ່ ຍິ່ງໃຫຍ່ຂອງນັກສະແດງຂອງພວກເຮົາ ທີ່ໄດ້ຮັບສຽງຕົບມືຊົມເຊີຍຈາກບັນດາທ່ານຜູ້ຊົມເນາະ. ແລະ ບັດນີ້ມາເວົ້າເລື່ອງການສະແດງເນາະ, ຜ່ານມາກໍໄດ້ສະແດງຫຼາຍໆໝ່ອງ ແຕ່ວ່າໄດ້ປະຍຸກອັນໃດທີ່ໃໝ່ໆອອກຮັບໃຊ້ບັນດາແຂວງຕ່າງໆ? ພວກເຮົາກໍໄດ້ມີການປະຍຸກເນາະ ເປັນຕົ້ນແມ່ນການສະແດງກາຍະສິນ, ເຖິງວ່າມັນຈະເປັນລາຍການທີ່ວ່າລາຍການເກົ່າທີ່ບັນດາທ່ານເຄີຍເຫັນມາ ເຈົ້າ ແຕ່ພວກເຮົາກໍພະຍາຍາມມາປັບປ່ຽນໃໝ່ ເປັນເອົາບົດເພງໃສ່ໃໝ່ ເອົາລີລາການສະແດງໃສ່ໃໝ່ ຫຼືວ່າການເປີດສາກທີ່ອະລັງການ ໄຟແສງສີປະກອບໃສ່ເນາະ, ດັ່ງທີ່ພວກເຮົາໄດ້ສະແດງຢູ່ໃນໂຮງກາຍະສິນຂອງພວກເຮົາ ໃນວັນທີ 8 ເດືອນ 3 ເນາະ, ສະເຫຼີມສະຫຼອງວັນທີ 8 ເດືອນ 3 ຄົບຮອບ 116 ປີ ຫາກະສຳເລັດໄປໃໝ່ໆນີ້ ກໍຖືວ່າ ກໍໄດ້ຮັບການຕອບຮັບຈາກມວນຊົນເນາະ ແລະກະການສະແດງຂອງພວກເຮົາກໍຖືວ່າໄດ້ມີການປັບປ່ຽນ. ເຈົ້າ. ຖືວ່າມັນຈະປ່ຽນບໍ່ຫຼາຍ ແຕ່ພວກເຮົາກໍພະຍາຍາມເຮັດໃຫ້ມັນໄດ້ມີການປ່ຽນການສະແດງ ເປັນອັນແຫວກແນວໜ້ອຍໜຶ່ງ ແຫວກແນວເນາະ ເຈົ້າ ນຳເອົາປະຍຸກຕ່າງໆ ເພື່ອໃຫ້ມັນມີຮູບການຫຼາຍ ຫຼາກຫຼາຍທາງດ້ານສິລະປະ. ເຈົ້າ. ເຈົ້າ. ແລ້ວບັດນີ້ເວົ້າເລື່ອງນັກສະແດງນີ້ ພ້ອມແລ້ວທີ່ຈະຮັບໃຊ້ມວນຊົນທັງຫຼາຍທີ່ທ່ານໄດ້ເວົ້າມາຫວ່າງກີ້ເນາະ ແລະ ເວົ້າເລື່ອງກ່ຽວກັບເລື່ອງວ່າການໄປຝຶກນັກສະແດງໃໝ່ໆ ຫຼືວ່າເຂົ້າມາໃໝ່ ຫຼືວ່າຄົນເກົ່າແລ້ວຕ້ອງໄປຝຶກຢູ່ຕ່າງປະເທດ ໄລຍະນີ້ມີບໍ່? ໄລຍະນີ້ຖືວ່າພວກເຮົາຍັງບໍ່ທັນໄດ້ໄປເນາະ ສຳລັບປີນີ້ ແຕ່ກະມີແຜນຢູ່ ກະແວ່ວໆມາ ແຕ່ວ່າພວກເຮົາກະຍັງລໍຖ້າຢູ່ເນາະ. ອາດຈະເປັນໜຶ່ງ ມັນແມ່ນກະແມ່ນ ສປ ຈີນນີ້ແຫຼະ ພວກເຮົາກະເຄີຍໄດ້ໄປຝຶກມາເນາະ ໄລຍະສັ້ນເລື້ອຍໆ ແລະກະທາງຫວຽດນາມກະຍັງບໍ່ທັນໄດ້ວ່າຈະແມ່ນອັນນະເທື່ອ ກະຍັງ ພວກເຮົາກະຍັງມີການປະສານກັນຢູ່ເນາະ. ເຈົ້າ. ແລະກະ ແຕ່ຍັງບໍ່ແນ່ວ່າເດືອນໃດ ແມ່ນ ເທື່ອ ບາງເທື່ອກໍອາດຈະເຖິງຂັ້ນວ່າເຮົາຈະພື້ນເລື່ອງກັບອັນນາ ຣັດເຊຍເນາະ. ຣັດເຊຍ ເພາະວ່າເພິ່ນກໍໄດ້ມາຕິດຕາມ ແລະກໍໄດ້ມາເບິ່ງການສະແດງຂອງພວກເຮົາຫວ່າງກີ້ນີ້ເນາະ ທາງທ່ານຜູ້ອຳນວຍການສູນວິທະຍາສາດວັດທະນະທຳຣັດເຊຍເນາະ. ເຈົ້າ. ເພິ່ນກໍໄດ້ມາດ້ວຍຕົນເອງກັບອັນນາ ພັນລະຍາຂອງເພິ່ນກໍໄດ້ມາຕິດຕາມເບິ່ງການສະແດງຂອງພວກເຮົາເນາະ ເພິ່ນກະ ແລ້ວບັດນີ້ມາເວົ້າເລື່ອງພາຍໃນຂອງພວກເຮົາເນາະ ເວົ້າກ່ຽວກັບນັກສະແດງນີ້ ເກັບເອົານັກຮຽນຕ່າງໆເຂົ້າມາ. ເຈົ້າ. ອັນນີ້ກໍເປັນຄຳຖາມທີ່ດີທີ່ສຸດເລີຍ ພອນສະຫວັນ ເພາະວ່າອັນນາ ເຮົາກໍຢາກມີການອັນນາ ເຂົາເອີ້ນວ່າຢາກໃຫ້ມີລູກຫຼານຂອງພວກເຮົາມີບ່ອນຫຼິ້ນ ບ່ອນອອກກຳລັງກາຍ ບ່ອນສະແດງຄວາມສາມາດທາງດ້ານກາຍະສິນເນາະ ຫຼິ້ນກິລາຕ່າງໆ. ພວກເຮົາກໍເລີຍມີການອັນນາ ເປີດບ່ອນສອນພິເສດເນາະ ອັນນາ ສະເພາະວັນເສົາວັນອາທິດ. ເຈົ້າ. ເພາະວ່າພວກເຮົາຈະຮັບແບບນີ້ເອົາເນາະ ຮັບແບບນີ້ເອົາ. ຫຼັງຈາກນັ້ນຖ້າວ່າພວກເຮົາເຫັນຜູ້ໃດມີແວວ ຜູ້ໃດຮັກ ມັກຮັກ ແລ້ວເຂົາເຈົ້າກໍຈະເຂົ້າມາເປັນຮຽນເປັນນັກສະແດງນຳພວກເຮົາ ເຈົ້າ ກ່ອນເນາະ. ອັນແມ່ນເປັນເປົ້າໝາຍຂອງພວກເຮົາ ຈະວິທີສ້າງຂອງພວກເຮົາ. ເຈົ້າ. ແລ້ວເອົາອາຍຸຈັກປີຫາຈັກປີ ລະເພດຍິງເພດຊາຍແນວໃດ? ເຮົາກໍຈະເອົາປະມານ 10 ປີຫາ 15 ປີ. ເຈົ້າ. ຖ້າວ່າເອົານ້ອຍຫຼາຍ ມັນກໍຈະຍາກໃນການທີ່ວ່າເຮົາຄວບຄຸມ ຖ້າວ່າເອົາໃຫຍ່ຫຼາຍ ກະດູກເຂົາເຈົ້າກໍມັນກາຍຍາວບິດ. ກໍມີການສິດສອນແບບນີ້ເນາະ ຖ້າວ່ານ້ອງໆ ຫຼືວ່າພໍ່ແມ່ຜູ້ປົກຄອງຕ້ອງການຢາກໃຫ້ລູກຢາກມາເປັນນັກສະແດງ ຫຼືວ່າຢາກມາອອກກຳລັງກາຍຕ່າງໆ ກໍສາມາດເຂົ້າມາໄດ້ເນາະ ຢູ່ທີ່ກອງກາຍະສິນແຫ່ງຊາດ. ເຈົ້າ. ເພິ່ນຍິນດີຕ້ອນຮັບທ່ານຜູ້ຊົມ. ເຈົ້າ. ແລະ ຕອນນີ້ເພື່ອປ່ຽນບັນຍາກາດ ພອນສະຫວັນກໍຈະພາທ່ານຜູ້ຊົມໄປພົບກັບການສະແດງຂອງກອງກາຍະສິນແຫ່ງຊາດ ທີ່ເພິ່ນສະແດງຜ່ານມາແລ້ວ ໃຫ້ທ່ານຕິດຕາມຊົມນຳກັນ ແລ້ວກໍກັບເຂົ້າມາຮັບເຮົາອີກຄັ້ງໜຶ່ງ ມາເວົ້າກ່ຽວກັບເລື່ອງແຜນພັດທະນາໃນການ ອະນາຄົດເພິ່ນຈະມີຫຍັງແດ່ເນາະ. ຜູ້ຊົມກໍໄດ້ຊົມກ່ຽວກັບການສະແດງຂອງກອງກະຍາສິນແຫ່ງຊາດ ກໍຄົງປະທັບໃຈ ແລະ ຕອນນີ້ກໍກັບເຂົ້າມາຫາ ວອນວິໄລ ລັດຖະພາສະຫວ່າງ ອີກຄັ້ງໜຶ່ງ ມາລົມກັນກ່ຽວກັບເລື່ອງວ່າ ສ່ວນຫຼາຍນີ້ ການລົງໄປຕ່າງແຂວງນີ້ ທ່ານໄດ້ມັກເອົາລາຍການທີ່ໃດທີ່ເພິ່ນມັກ ຫຼືວ່າເພິ່ນໃຫ້ເລືອກເອົາ ຫຼືວ່າເອົາໄປສະແດງໃຫ້ປວງຊົນໃຫ້ຮັບຮູ້ກັນເຈົ້າ? ເຈົ້າ, ອັນນີ້ກໍສ່ວນຫຼາຍເນາະ ກະທາງແຕ່ລະແຂວງເພິ່ນ ທຳອິດເພິ່ນຈະປະສານມາກ່ອນເນາະ, ປະສານມາກ່ອນທາງຂ້າພະເຈົ້ານີ້ແຫຼະ ຫຼືວ່າທາງຫົວໜ້າຫ້ອງການເນາະ ເປັນຜູ້ປະສານ ແລ້ວກໍໃຫ້ຂໍ້ມູນເພິ່ນເນາະ, ໃຫ້ຂໍ້ມູນເພິ່ນ ແລ້ວກໍເອົາຮູບຂອງການສະແດງສົ່ງໃຫ້ເພິ່ນ. ແລ້ວເພິ່ນກໍບາງເທື່ອເພິ່ນອາດຈະເລືອກເອົາ, ບາງເທື່ອເພິ່ນອາດຈະບອກໃຫ້ເຮົາວ່າ ຈັດມາເລີຍເປັນທີມເນາະ. ຈັດມາເລີຍເປັນທີມ ເຮົາກໍຈັດໄປໃຫ້ເນາະ. ອັນນີ້ກໍຖືວ່າພວກເຮົາກໍໄດ້ໃຫ້ຂໍ້ມູນເພິ່ນກ່ອນເນາະ ອັນນີ້ເຈົ້າ. ເຈົ້າ. ກໍສະແດງວ່າໄດ້ຕອບສະໜອງຄວາມຕ້ອງການຂອງເພິ່ນໃຫ້ແທດເໝາະ ຫຼືວ່າໃຫ້ຄັກແມ່ນບໍ່? ເພິ່ນກໍມັກສຸດໃຈແລ້ວ ຈຶ່ງໂອເຄລົງໄປ ຕາມທາງແຂວງເພິ່ນມີເງື່ອນໄຂເຈົ້າ. ເຈົ້າ. ແລ້ວບັດນີ້ມາເວົ້າກ່ຽວກັບເລື່ອງວ່າ ແຜນການໃນຕໍ່ໜ້າ ເຮົາມີອີ່ຫຍັງແດ່ທີ່ຈະຕ້ອງໄດ້ພັດທະນາຄົນແນວໃດ? ຈະໄປຝຶກອົບຮົມຄົນ ຫຼືວ່າໄປຊ້ອມອີ່ຫຍັງປະມານນີ້? ເຈົ້າ, ອັນນີ້ກະອີງຕາມທິດຊີ້ນຳຂອງຂັ້ນເທິງຫັ້ນແຫຼະເນາະ. ພວກເຮົາຈະມີການພັດທະນາການສະແດງນີ້ ເພື່ອເຮັດຈັ່ງໃດຊິໃຫ້ການສະແດງນີ້ມີການປະສົມປະສານກັນລະຫວ່າງກາຍະສິນ ແລະກະມາໃສ່ສິລະປະ ຫຼືວ່າມາໃສ່ວັດທະນະທຳຂອງພວກເຮົາໃຫ້ມັນອອກມາເປັນສີສັນໃໝ່. ອັນນີ້ແມ່ນພວກເຮົາກະໄດ້ມີແຜນໄວ້ວ່າຊັ້ນຊະເນາະ ໃນປີໜຶ່ງຂ້າງໜ້ານີ້ ເຮົາອາດຈະເປັນສະແດງເປັນບົດໃດບົດໜຶ່ງ ເພື່ອມາຮອງຮັບເອົາ ອາດຈະມີການເອົາແຂກທ່ອງທ່ຽວລົງມາຊົມ ຫຼືວ່າພວກເຮົາຈະໄປເຄື່ອນໄຫວຕ່າງໆຢູ່ຕ່າງແຂວງ. ອັນນີ້ກໍແມ່ນຢູ່ໃນແຜນພວກເຮົາເນາະ, ອັນນີ້ພວກເຮົາຈະກະກຽມ. ນອກຈາກນັ້ນກໍແມ່ນສ້າງລາຍການເນາະ, ລາຍການໃດທີ່ວ່າມັນໃຊ້ໄດ້ ມີອຸປະກອນ ແລ້ວເຮົາຈະມາຟື້ນຄືນ ຝຶກຄືນອີກເນາະ ສຳລັບພາຍໃນປະເທດ. ສ່ວນຕ່າງປະເທດກໍພວກເຮົາກໍຍັງລໍຮັບການແຈ້ງມາທາງບັນດາປະເທດທີ່ເພິ່ນຈະຊ່ວຍເຮົາ ກໍເປັນຕົ້ນແມ່ນ ສປ ຈີນເນາະ. ອັນນີ້ເພິ່ນເຄີຍຊ່ອຍທຸກໆປີເນາະ, ແຕ່ວ່າປີນີ້ເພິ່ນກໍຍັງບໍ່ທັນໄດ້ແຈ້ງມາເທື່ອເນາະ. ກໍແນ່ນອນ ຖ້າວ່າແຈ້ງມາ ພວກເຮົາກໍຈະໄດ້ຊອກເອົາບຸກຄະລາກອນເພື່ອໄປຝຶກອົບຮົມເນາະ, ພັດທະນາທັກສະຕ່າງໆ ການສະແດງຕ່າງໆ ໃຫ້ມີຄວາມເກັ່ງຂຶ້ນເນາະ, ມີຄວາມພັດທະນາຂຶ້ນຫຼາຍໆຫັ້ນແຫຼະເຈົ້າ. ເຈົ້າ, ອັນນັ້ນກໍເປັນແຜນການໃນອະນາຄົດເນາະ. ເຈົ້າ. ແລ້ວບັດນີ້ມີແຟນໆລາຍການຖາມມາວ່າ ເມື່ອກ່ອນກໍເປັນນັກສະແດງ ເປັນຜູ້ອຳນວຍການຢູ່ນີ້ແລ້ວ ແຕ່ວ່າເພິ່ນຍັງບໍ່ລືມເນາະ ອັນຄວາມເກົ່າຄືການເປັນນັກຮ້ອງ. ເຈົ້າ. ເພງທີ່ເລືອກເກີດ ແລະ ແຈ້ງເກີດໃນລາຍການຂອງເຮົາ ຫຼືວ່າຕົ້ນສະບັບຂອງເອື້ອຍຈະເປັນວຽງຈັນວຽງໃຈ. ຕອນນີ້ນ້ອງກໍຢາກຟັງ ແລະ ແຟນໆກໍຢາກຟັງເອງອີກວ່າສຽງປັດຈຸບັນນີ້ມັນເປັນຈັ່ງໃດ ຄືວ່ານຸ້ມກວ່າເກົ່າບໍ່ ຫຼືຈັ່ງໃດນະ? ໃຫ້ເອື້ອຍໄດ້ລອງສຽງໜ້ອຍໜຶ່ງໃຫ້ແຟນໆລາຍການ ແລ້ວເຮົາຈຶ່ງໄປເບິ່ງຕົວຈິງວ່າເພງນັ້ນມັນປະທັບໃຈແນວໃດ. ຂອບໃຈພອນສະຫວັນຫຼາຍໆ. ກໍຄິດວ່າເນາະ ປັດຈຸບັນນີ້ກໍຊິພະຍາຍາມຮ້ອງ ຍັງຄືເກົ່າ ແຕ່ວ່າ ຄວາມຮັກໃນດ້ານສິລະປະນີ້ແມ່ນຍັງບໍ່ປ່ຽນແປງເຈົ້າ. ເຈົ້າ. ຖືວ່າເຮົາໄປຢູ່ໃສ ຢູ່ໝ່ອງໃດ ຖ້າວ່າບັນດາທ່ານຫາກຕ້ອງການຂຶ້ນປະກອບສ່ວນເດີ ຂ້າພະເຈົ້າກໍແມ່ນບໍ່ໄດ້ລໍຊ້າເລີຍ ຂຶ້ນປະກອບສ່ວນທັນທີເລີຍ ເພາະວ່າມັນຢູ່ໃນ ເຂົາເອີ້ນວ່າມັນຢູ່ໃນເລືອດແລ້ວ ວ່າຊັ້ນຊະເນາະ. ເຈົ້າ. ເພາະສະນັ້ນ ພອນສະຫວັນວ່າຢາກໃຫ້ຮ້ອງ ກໍເບິ່ງ ກໍຊິ ຂໍອະນຸຍາດຮ້ອງ ເອົາບາດໜຶ່ງກໍໄດ້ເນາະ ເພງວຽງຈັນວຽງໃຈນີ້ຊະ. ເຈົ້າ. ສ່ວນເພງວຽງຈັນວຽງໃຈ ຂ້າພະເຈົ້າບໍ່ແມ່ນຕົ້ນສະບັບເນາະ, ຕົ້ນສະບັບລະແມ່ນທາງອາຈານສຸດໃຈ ພູເຮືອງຫົງ, ຜູ້ແຕ່ງລະແມ່ນອາຈານບຸນທະນອງ ຊົມໄຊຜົນເນາະ, ແລະ ຂ້າພະເຈົ້າມາເຮັດດົນຕີໃໝ່ໂດຍອາຈານອຸດົມເນາະ, ອຸດົມຢູ່ສິລະປາກອນ ປກສ ຫັ້ນ ປ້ອງກັນຊາດຫັ້ນເນາະ, ເພິ່ນໄດ້ແຕ່ງເປັນດົນຕີຂຶ້ນມາ ກໍເລີຍມາຮ້ອງໃນສະເຫຼີມສະຫຼອງວຽງຈັນ 450 ປີ. ເຈົ້າ. ກໍເລີຍເຮັດໃຫ້ທ່ານຜູ້ຊົມນີ້ເພິ່ນຕິດຕາມຂ້າພະເຈົ້າມາເລີຍວ່າ ຄິດແຕ່ວ່າຂ້າພະເຈົ້າເປັນຕົ້ນສະບັບ ແລະ ບໍ່ແມ່ນເນາະ. ອັນນີ້ແມ່ນ ຂໍເວົ້າເລີຍວ່າແຕ່ນັກແຕ່ງແມ່ນທ່ານບຸນທະນອງ ຊົມໄຊຜົນເນາະເຈົ້າ, ອາຈານບຸນທະນອງ ຊົມໄຊຜົນ. ກໍເປັນເພງໜຶ່ງທີ່ຂ້າພະເຈົ້າໄດ້ຮ້ອງແລ້ວກໍປະທັບໃຈອີ່ຫຼີເນາະ. ເຈົ້າ. ໃນເພງນີ້ເນາະ ຂໍອະນຸຍາດຮ້ອງເລີຍເນາະ. ໂດຍ ໂດຍ ຟັງ. ວຽງຈັນບ້ານເຮົາສວຍງາມສະຫງ່າ ໜຶ່ງໃນອານາດິນແດນລ້ານຊ້າງ ໄຮ່ນຳລືນ້ຳແຕ່ເກົ່າປາງຫຼັງ ເຂດແຄວ້ນນີ້ມັ່ງຄັ່ງ ຮັ່ງມີອຸດົມສົມບູນ. ພໍແລ້ວເນາະ ວ່າ ສຽງຍັງມ່ວນຄືເກົ່າ ສຽງຍັງມ່ວນຄືເກົ່າ ທ່ານຜູ້ຊົມ. ນີ້ແຫຼະ ສຽງ ສຽງຄໍ ຫຼື ສຽງຫຼອດຍັງເປັ່ງ ແບບວ່າຍັງມີພະລັງຢູ່ຕະຫຼອດເນາະ. ເພິ່ນວ່າ ອັນເວທີໃດຖ້າມີຜູ້ເອີ້ນເພິ່ນຂຶ້ນເວທີນັ້ນ ຈັບໄມບໍ່ວາງ ແປວ່າສາຍເລືອດຢູ່ໃນບັນເທີງຢູ່ແລ້ວທ່ານຜູ້ຊົມ. ນີ້ແຫຼະນັກຮ້ອງທີ່ວ່າສຽງອະມະຕະທີ່ສຸດທ່ານຜູ້ຊົມ. ແລະ ຕອນນີ້ກໍໄປຟັງເພງທີ່ມີຊື່ວ່າ ວຽງຈັນວຽງໃຈ ຂອງທ່ານ ວອນວິໄລ ລັດຖະພາສະຫວ່າງ ຂອງພວກເຮົາ ແລ້ວກໍກັບຄຳຮັບຂອງເຮົາອີກຄັ້ງໜຶ່ງ. ວຽງຈັນບ້ານເຮົາສວຍງາມສະຫງ່າ ໜຶ່ງໃນອານາດິນແດນລ້ານຊ້າງ ໄຜ່ນ້ຳລືນາມແຕ່ເກົ່າປາງຫຼັງ ເຂດແຄວ້ນນີ້ມັ່ງຄັ່ງ ຮັ່ງມີອຸດົມສົມບູນ ທາດຫຼວງຈອມສູງມິ່ງຂວັນວຽງຈັນ ບູຮານສະຖານບູຊາເທີດພູນ ວັດວາອາຮາມໃນຍາມມີບຸນ ຊາວລາວເກື້ອກູນ ທຳບຸນດ້ວຍໃຈສັດທາ. ວຽງຈັນ ວຽງຈັນ ບ້ານເຮົາ ອາຍຸໝັ້ນຍືນຍາວ ຄູ່ດິນ ແລະ ຟ້າ ຄົນວຽງຈັນ ຜ່ານໄປເລືອດ ແລະ ນ້ຳຕາ ຖວາຍຊີວິດຮັກສາ ພະສຸທາ ວຽງຈັນວຽງໃຈ. ວຽງຈັນເບີກບານສະຫງ່າລາສີ ເຂດແດນແຄວ້ນນີ້ບ້ານເຮົາຝັງໃຈ ວຽງຈັນເຈົ້າເອີຍ ເບັ່ງບານກ້າວໄປ ເຈົ້າເປັນມິ່ງຂວັນໃຈ ປະຊາລາວຂອງເຮົາເອງ. ວຽງຈັນ ວຽງຈັນ ບ້ານເຮົາ ອາຍຸໝັ້ນຍືນຍາວ ຄູ່ດິນ ແລະ ຟ້າ ຄົນວຽງຈັນ ຜ່ານໄປເລືອດ ແລະ ນ້ຳຕາ ຖວາຍຊີວິດຮັກສາ ພະສຸທາ ວຽງຈັນວຽງໃຈ. ວຽງຈັນເບີກບານສະຫງ່າລາສີ ເຂດແດນແຄວ້ນນີ້ບ້ານເຮົາຝັງໃຈ ວຽງຈັນເຈົ້າເອີຍ ເບັ່ງບານກ້າວໄປ ເຈົ້າເປັນມິ່ງຂວັນໃຈ ປະຊາລາວຂອງເຮົາເອີຍ ເຈົ້າເປັນມິ່ງຂວັນໃຈ. ທ່ານຜູ້ຊົມກໍປະທັບໃຈກັບສຽງເພງວຽງຈັນວຽງໃຈຂອງທ່ານ ວອນວິໄລ ລັດຖະພາສະຫວ່າງ ກໍຮ້ອງກັນໄປແລ້ວເນາະ. ກໍມາຖາມກ່ຽວກັບຄວາມໝາຍຄວາມສຳຄັນຂອງບົດເພງນີ້. ກະຄັນຊິຟັງສຸດເພງນີ້ກໍຖືວ່າເພິ່ນຈະເວົ້າຄວາມເປັນມາຂອງນະຄອນຫຼວງວຽງຈັນເນາະ ເຈົ້າ ທີ່ວ່າມີການຜ່ານມາເປັນແນວໃດ ຄັນຊິເວົ້າແລ້ວກໍເປັນປະຫວັດຫັ້ນແຫຼະ ເຈົ້າ ແລະມັນລວມຢູ່ຫັ້ນເລີຍຊັ້ນລະ. ຟັງແລ້ວມັນເນື້ອໃນມັນແຫຼະຖືວ່າຄົບຖ້ວນ ເພາະວ່າອາຈານບຸນທະນອງ ຊົມໄຊຜົນ ບັນດາທ່ານກໍຊິໄດ້ຮູ້ຜົນງານຂອງເພິ່ນເນາະ. ຄັນເພິ່ນໄດ້ແຕ່ງເພງນີ້ ເພງໄດ້ອອກມານີ້ກໍຖືວ່າມັນເປັນເພງທີ່ອະມະຕະ ເຮົາໃຊ້ໄດ້ຕະຫຼອດການ ແລ້ວກໍຟັງໄດ້ຕະຫຼອດການ. ເພາະສະນັ້ນ ເປັນຫຍັງຂ້າພະເຈົ້າຈຶ່ງຮ້ອງອອກມາໄດ້ດີ? ກໍຍ້ອນວ່າບົດເພງບົດນີ້ມັນເປັນບົດເພງທີ່ວ່າສາມາດເຂົ້າເຖິງເນື້ອໃນຈິດໃຈ ແລະມັນເຮັດໃຫ້ຄວາມຮູ້ສຶກຂ້າງໃນຂອງເຮົາອອກມາ ເຂົາເອີ້ນວ່າສະແດງຄວາມຮູ້ສຶກອອກມາໄດ້ເຕັມປ່ຽມ ແລະພະລັງສຽງມັນຈັ່ງອອກມາໂດຍໂອໂຕມາຕິກ. ອໍ ເຈົ້າ. ແລະມາເວົ້າກ່ຽວກັບເລື່ອງບົດເພງຕ່າງໆ ນອກຈາກມີເພງນີ້ແລ້ວ ມັນມີຫຼາຍໆເພງ ແລະຫວ່າງໃໝ່ໆມານີ້ມັນມີເພງຂອງແມ່ຍິງລາວເນາະ. ອໍ ເຈົ້າ. ລະເປັນຈັ່ງໃດ ຮອດຂັ້ນໃດແລ້ວຕອນນີ້? ກໍຖືວ່າເພງນີ້ກໍຖືວ່າແຕ່ງປີກາຍນີ້ເນາະ ກໍ ເຈົ້າ ນັກແຕ່ງກໍທ່ານບຸນພົບເນາະ ຢູ່ກົມວັດທະນະທຳ ແລະ ສິລະປະການສະແດງທຸກມື້ນີ້ ເພິ່ນແຕ່ງມາເປັນເນື້ອເນາະ. ແຕ່ ເຈົ້າ ກໍເລີຍຂ້າພະເຈົ້າກໍໃນນາມທີ່ຖືກມອບໝາຍເນາະ ຈາກທ່ານປະທານສະຫະພັນແມ່ຍິງກະຊວງຫັ້ນວ່າ ໃຫ້ເບິ່ງເພງອີ່ຫຍັງມາລຽບລຽງເບິ່ງດູວ່າຊັ້ນນະ. ກໍເລີຍລຽບລຽງ ແລ້ວກໍຊ່ອຍກັນເອົາເນື້ອເອົາຫຍັງເຂົ້າມາ ເຈົ້າ ໃສ່ບົດເພງ ກໍຖືວ່າກໍໄດ້ຮັບຄວາມນິຍົມສົມຄວນເວລາ ແຕ່ພວກເຮົາກໍບໍ່ທັນໄດ້ເຮັດລະອຽດເທົ່າທີ່ຄວນ ແຕ່ພວກເຮົາກໍເອົາລົງຢູ່ໃນເພຈຂອງກະຊວງ ແມ່ຍິງກະຊວງຂອງພວກເຮົາເນາະ. ກໍຖືວ່າເປັນບົດເພງອັນສາມາດເອົາໄປຮ້ອງໄດ້ ເຈົ້າ ເອົາໄປຮ້ອງຟ້ອນລຳວົງໄດ້ເນາະ. ກໍເຫັນທາງໂຊຊຽວ ທາງບັນດາແມ່ຍິງລາວທີ່ຢູ່ທາງຕ່າງປະເທດ ພວກເພິ່ນກໍເອົາໄປນຳໃຊ້ໃນການຟ້ອນລຳວົງ. ອັນນີ້ກໍດີອົກດີໃຈ ແລະ ຂ້າພະເຈົ້າກໍໄດ້ມີສ່ວນຮ່ວມໃນການຮຽບຮຽງ ແລະ ກໍໃສ່ທຳນອງ ແລະ ກໍໄດ້ເອົາລະດົມເອົາເອື້ອຍນ້ອງຍິງນັກສິລະປິນເຮົານີ້ແຫຼະ ເຂົ້າຫ້ອງອັດດ່ວນເລີຍ ເພື່ອມາອັດເພງນີ້ຮັບໃຊ້ໃນປີກາຍນີ້ວ່າຊັ້ນ. ສະນັ້ນ ປີນີ້ພວກເຮົາກໍໄດ້ຮັບໃຊ້ ເຈົ້າ ຕື່ມອີກເນາະ. ອັນນີ້ກໍເປັນຜົນງານໃໝ່ໆ ທີ່ຂ້າພະເຈົ້າກໍຍັງບໍ່ລືມຫັ້ນແຫຼະວ່າຊັ້ນນະ ຍັງຢາກປະກອບສ່ວນໃນທາງດ້ານນີ້ຕະຫຼອດການເຈົ້າ. ເຈົ້າ ຄັນຖ້າຄິດຮອດທ່ານນາງ ວອນວິໄລ ລັດຖະພາສະຫວ່າງ ແລ້ວກໍເຂົ້າຢູທູບ ມີເນາະ ຢູທູບ ເຈົ້າ ວ່າ ວອນວິໄລ ເຈົ້າ ເຈົ້າ ວອນວິໄລ ລັດຖະພາສະຫວ່າງ ເພິ່ນກໍຈະມີເພງໝົດຕັ້ງແຕ່ສະໄໝເກົ່າໆມາຈົນຮອດປັດຈຸບັນເລີຍ ທ່ານຜູ້ຊົມ. ແລະ ຕອນນີ້ທ້າຍໆລາຍການກໍຢາກໃຫ້ທ່ານໄດ້ເວົ້າກ່ຽວກັບຄວາມຮູ້ສຶກຂອງທ່ານເອງ ໃນນາມທີ່ໄດ້ມາລົມກັນໃນມື້ນີ້ເຈົ້າ. ກໍຮູ້ສຶກດີອົກດີໃຈ ແລະ ກໍນອກຈາກນັ້ນກໍຖືວ່າກໍຂໍຝາກນຳບັນດາທ່ານຜູ້ຊົມເນາະ ຕິດຕາມພວກເຮົາ ເປັນຕົ້ນແມ່ນການສະແດງຂອງລູກຫຼານຂອງພວກເຮົານີ້ແຫຼະ ທີ່ສະແດງຕໍ່ໜ້າມວນຊົນ ກໍຖືວ່າເຂົາເຈົ້າກໍມີການກະຕືລືລົ້ນເນາະ ເຫັນທ່ານຜູ້ຊົມເຂົ້າມາຊົມແຕ່ລະຄັ້ງຢູ່ທີ່ໂຮງກາຍະສິນແຫ່ງຊາດຂອງພວກເຮົານີ້ ກໍເຮັດໃຫ້ເຂົາເຈົ້າມີກຳລັງໃຈເນາະ ລູກຫຼານຂອງພວກເຮົາ. ເຊິ່ງຂ້າພະເຈົ້າກໍອີກເທື່ອໜຶ່ງກໍຕ້ອງຂໍຂອບໃຈນຳບັນດາທ່ານຜູ້ຊົມຫຼາຍໆເນາະ ເປັນຕົ້ນແມ່ນເວລາພວກເຮົາໄດ້ໂຄສະນາອອກໄປປຸບ ໄດ້ເຫັນວ່າເພິ່ນສົນໃຈ ແຊັດມາຖາມວ່າ ປີ້ເທົ່າໃດ ຮອບຈັກໂມງ ຈອງບໍ່ ເຕັມແລ້ວບໍ່. ອັນນີ້ມັນເປັນອັນໃໝ່ທີ່ວ່າເຮັດໃຫ້ວ່າບັນດາທ່ານຜູ້ຊົມນີ້ ຈະບໍ່ໄດ້ວ່າຂອງປະເທດໃດ ຂອງປະເທດໃດຫັ້ນນະ ແຕ່ເປັນຂອງລາວເຮົາ ແຕ່ບັນດາທ່ານກໍມີຄວາມຢາກມາຊຸກຍູ້ ແລະ ບາງທ່ານກໍແຊັດລົງມາວ່າ ໄປຊຸກຍູ້ລູກຫຼານຂອງພວກເຮົາເດີ ເຂົາເຈົ້າສະແດງດີໃດ ດີຫຼາຍໃດ. ຂ້າພະເຈົ້າກໍພະຍາຍາມເປັນຜູ້ໜຶ່ງທີ່ຕິດຕາມຕາມເພຈນັ້ນແຫຼະ. ອັນນີ້ກໍເປັນຄວາມດີອົກດີໃຈຂອງຂ້າພະເຈົ້າ ກໍປຽບເໝືອນແມ່ຜູ້ໜຶ່ງຫັ້ນແຫຼະ ທີ່ວ່າມີລູກຢູ່ໃນກອງກາຍະສິນແຫ່ງຊາດນີ້ນະ. ເຮັດຈັ່ງໃດກໍຝາກທ່ານຜູ້ຊົມເນາະ ສະໜັບສະໜູນພວກເຂົາເຈົ້າເນາະເຈົ້າ. ເຈົ້າ ອີກຢ່າງໜຶ່ງເນາະ ທ່ານຜູ້ຊົມຢາກເຂົ້າມາເບິ່ງມາຊົມ ຫຼືວ່າໃຫ້ການສະໜັບສະໜູນລູກຫຼານກາຍະສິນລາວຂອງພວກເຮົາເນາະ ກໍສາມາດເຂົ້າໄປໄດ້ຢູ່ທີ່ເພຈຂອງ Lao National Circus ເນາະ ຈະເປັນແຕ່ພາສາອັງກິດ ແລະ ກໍອີກເພຈໜຶ່ງລະແມ່ນຍິມນາສຕິກກາຍະສິນແຫ່ງຊາດລາວເນາະ. ມັນຈະມີສອງເພຈທີ່ພວກເຮົາໄດ້ຕັ້ງຂຶ້ນມາ ເພື່ອເປັນການໂຄສະນາ ແລະ ກໍເພື່ອເປັນການເອົາຮູບການເຄື່ອນໄຫວ ຫຼືວ່າພາບການເຄື່ອນໄຫວ ວິດີໂອການເຄື່ອນໄຫວລົງຢູ່ໃນເພຈຂອງພວກເຮົາເນາະເຈົ້າ. ແລະ ນອກຈາກນັ້ນກໍແມ່ນຕິດຕໍ່ມາໄດ້ທີ່ເບີ 97145505 ເນາະ 97145505 ເນາະເຈົ້າ. ເຈົ້າ. ທ່ານຜູ້ຊົມ, ທັງໝົດນັ້ນກໍເປັນການໃຫ້ສຳພາດຂອງທ່ານ ວອນວິໄລ ລັດຖະພາສະຫວ່າງ. ເພິ່ນກໍບອກມາວ່າ ຊ່ວຍຊື້ ຊ່ວຍເຊຍ ຊ່ວຍເປັນກຳລັງໃຈໃຫ້ລູກໆຫຼານໆທີ່ຢູ່ກອງກາຍະສິນແຫ່ງຊາດ. ເມື່ອເວົ້າເຖິງຕ່າງແຂວງແລ້ວເນາະ, ຫຼາຍໆທ່ານກໍດີໃຈທີ່ເພິ່ນໄດ້ເອົາຍົກທີມຂອງທີມງານກອງກາຍະສິນແຫ່ງຊາດຂອງເຮົາລົງໄປເຄື່ອນໄຫວຢູ່ແຕ່ລະແຂວງ ແຕ່ເໜືອເຖິງໃຕ້, ເພິ່ນກໍນິຍົມຊົມຊອບ, ການຕອບຮັບເພິ່ນກໍ ໂອ້ ກໍຖືໂອກາດນີ້ຂໍຂອບໃຈນຳທ່ານຜູ້ຊົມທີ່ໄດ້ຕິດຕາມລາຍການນີ້ ຫຼືວ່າໄດ້ຕິດຕາມກອງກາຍະສິນແຫ່ງຊາດພວກເຮົາ ໄດ້ຊ່ວຍເຊຍນັກສະແດງພວກເຮົາໃຫ້ມີກຳລັງໃຈສູ້ຕໍ່ໄປ ທ່ານຜູ້ຊົມ. ແລະ ສຳລັບມື້ນີ້ທາງລາຍການກໍດີອົກດີໃຈທີ່ໄດ້ມາໂອ້ລົມກັບທ່ານ ວອນວິໄລ ລັດຖະພາສະຫວ່າງ, ກໍຂໍຂອບໃຈ ແລະ ກໍຂໍອວຍພອນໃຫ້ທ່ານຈົ່ງມີສຸຂະພາບແຂງແຮງ ແລະ ກໍເປັນຜູ້ທີ່ສ້າງສະມາຊິກໃໝ່ໄປຕະຫຼອດການ. ຂໍຂອບໃຈທ່ານຫຼາຍໆ. ເຈົ້າ, ຂອບໃຈຫຼາຍໆ ເຈົ້າ. ທ່ານຜູ້ຊົມ, ທັງໝົດນັ້ນກໍເປັນການໃຫ້ສຳພາດຂອງທ່ານ ວອນວິໄລ ລັດຖະພາສະຫວ່າງ. ທີມງານພ້ອມດ້ວຍທ່ານກໍຕ້ອງຖືໂອກາດນີ້ຂໍລາຊົມໄປກ່ອນ. ສະບາຍດີ.